ມາເຫັນສາວຢູ່ບ້ານຈອງນັງນີ້ ຜູ້ງາມຂະໜາດເນາະ. ເບິ່ງເນາະ ຄ່າດອງແພງບໍ່ ຄ່າດອງນີ້? ຕອນນີ້ບ່າວຫຼັງຂີ່ລົດເຂົ້າມາຮອດໝູ່ບ້ານເຂົາເຈົ້າແລ້ວ. ໝູ່ບ້ານເຂົາເຈົ້າກໍ ປາໂທ້ ຕັ້ງຢູ່ຈອມດອຍແທ້ໆເລີຍ. ຕອນນີ້ບ່າວຫຼັງຂີ່ລົດລົງມາຮອດກາງບ້ານເຂົາເຈົ້າແລ້ວເນາະ, ແຕ່ວ່າລະຫວ່າງທາງທີ່ບ່າວຫຼັງຂີ່ລົດມາເມື່ອກີ້ນີ້ ເບິ່ງເສັ້ນທາງ ເບິ່ງໝູ່ບ້ານເຂົາເຈົ້ານີ້ງຽບສະຫງົບເລີຍເນາະ. ແຕ່ລະຫຼັງເຮືອນນີ້ອັດຕູໝົດເລີຍ, ເຫັນແຕ່ຄົນເຖົ້າຄົນແກ່ເນາະ. ບາງທີເຂົາເຈົ້າອາດຈະໄປໄຮ່ໄປສວນຫຼືບໍ່ເນາະ. ແລ້ວກໍຂີ່ມາຮອດດ້ານນີ້ກໍຈະມີອ່າງເກັບນ້ຳຂະໜາດໃຫຍ່ເລີຍ. ເຫັນແມ່ເຖົ້າເຂົາເຈົ້າມາຊັກເຄື່ອງ. ສະບາຍເດີແມ່ເຖົ້າ. ອັນນີ້ແມ່ນບ້ານພູທອງເດ້ນີ້ນະ. ເມື່ອກີ້ໄປຖາມເດັກນ້ອຍເຂົາເຈົ້າ. ໂອ້ ບ້ານນີ້ກໍຖືວ່າບັນຍາກາດດີເລີຍ ຕາມທີ່ບ່າວຫຼັງເບິ່ງມານະ. ໂອ້ ດ້ານນີ້ກໍຈະມີອັນເລົ້າເຂົ້າເນາະ ຍຸງເຂົ້າ. ໂອ້ ດອຍຊັນຂະໜາດເລີຍ ເບິ່ງຂີ້ຝຸ່ນ. ໂອ້ ເຂົາເຈົ້າໄປຕາກຟືນເນາະ. ໂອ້ ດອຍຊັນຂະໜາດເລີຍບ່ອນນີ້ນະ ໄປໃສ່ເລກ 1. ໂອ້ ຂີ່ຂຶ້ນມາດ້ານເທິງກໍຈະມີສອງແຍກແບບນີ້ເນາະ. ອັນນີ້ຈະແມ່ນບ້ານພູທອງເນາະ ຢູ່ເມືອງຮຸນ ແຂວງອຸດົມໄຊ ກະຢູ່ທາງພາກເໜືອຂອງປະເທດລາວນີ້ເນາະ. ເປັນຄັ້ງແລກຂອງບ່າວຫຼັງເລີຍທີ່ໄດ້ມາເນາະ. ບ່າວຫຼັງກະເປັນຄົນມັກການເດີນທາງແບບນີ້ເນາະ. ເວລາໄປເຫັນຕ່າງບ້ານຕ່າງເມືອງທີ່ໂຕເອງບໍ່ເຄີຍໄປນະ ກະຮູ້ສຶກແບບດີໃຈຈັ່ງນັ້ນນະ ທີ່ໄດ້ເຫັນນັ້ນນະ. ໂອເຄ ຕອນນີ້ບ່າວຫຼັງກະຂີ່ລົດອອກມາຈາກບ້ານພູທອງ ແລ້ວກະມາຮອດບ້ານຈອງນັງແມ່ນນະ. ຖາມເອື້ອຍ ບ້ານຈອງນັງເນາະ. ອັນນີ້ກໍເປັນພາບບັນຍາກາດຢູ່ທີ່ບ້ານຈອງນັງເນາະ ເຊິ່ງວ່າບ່າວຫຼັງກະມາເປັນຄັ້ງແລກຫັ້ນນະ. ຍັງບໍ່ທັນເຂົ້າໄປໃນກາງບ້ານເທື່ອເນາະ ຍັງຢູ່ແຖວນອກບ້ານຢູ່ດຽວນີ້. ໂອ້ ອັນນີ້ບ່າວຫຼັງມາເຫັນອັນບັ້ງສູບລົມໄປສຳລັບອັນຕີຜ້ານະ ຍັງດີເນາະ. ດຽວລອງເບິ່ງ. ໂອ້ ນີ້ລົມອອກຢູ່ນີ້. ເຮັດແບບນີ້ເນາະ ດຽວບ່າວຫຼັງຈະເຮັດໃຫ້ເບິ່ງ. ນີ້ ສູບດຶງອອກດຶງເຂົ້າແບບນີ້ ແລ້ວກະຈະມີລົມອອກມາບໍ່ນັ້ນເນາະ. ສະໄໝຕະກີ້ເຮືອນຂອງບ່າວຫຼັງກະ ຢູ່ບ້ານຂອງບ່າວຫຼັງກະມີເນາະ ສະໄໝຕະກີ້ນະ ປະມານ 20 ປີກ່ອນນະ ແຕ່ວ່າດຽວນີ້ບໍ່ເຫັນແລ້ວເນາະ. ຖ້າວ່າຢາກເຫັນບັ້ງສູບລົມແບບນີ້ກະມາເບິ່ງຢູ່ດອຍເນາະ ບັ້ງສູບລົມ. ເມື່ອກີ້ບ່າວຫຼັງກໍໄດ້ໄປນັ່ງຫຼິ້ນໄປລົມເອື້ອຍແລ້ວເມື່ອກີ້ເນາະ ແລ້ວກໍທົດລອງໄປສູບບັ້ງອັນສູບລົມຫັ້ນນະ ເຂົາເຈົ້າໄວ້ສຳລັບອັນສູບລົມຕີຜ້ານະ ແບບສະໄໝແຕ່ກີ້ນະ ຕອນຢູ່ບ້ານຂອງບ່າວຫຼັງຍັງມີນະ ແຕ່ວ່າດຽວນີ້ບໍ່ມີແລ້ວເນາະ. ບ່າວຫຼັງມາເຫັນເມື່ອກີ້ກໍລອງສູບເບິ່ງເນາະ. ບັນຍາກາດດີຂະໜາດ. ອໍ ໂທ້ ເບິ່ງເນາະ ບ່າວຫຼັງຍ່າງຂຶ້ນມາດ້ານເທິງນີ້ ກໍມາເຫັນອັນແມ່ເຖົ້າລາວກຳລັງໄພຫຍ້າຢູ່ຕອນນີ້. ແມ່ເຖົ້າແຕ່ງມື້ໜຶ່ງນີ້ໄດ້ຈັກອັນ? 10 ອັນນີ້ເນາະ. ເບິ່ງແມ່ເຖົ້າເຮັດໄພຫຍ້າຄາ ເບິ່ງຄືວ່າງ່າຍເນາະ ບັດບ່າວຫຼັງລອງໄປເຮັດຕົວຈິງບໍ່ເປັນ. ເບິ່ງນະ ເບິ່ງແມ່ເຖົ້າລາວເຮັດນີ້ສະບາຍເນາະ ເພາະວ່າລາວຊຳນານແລ້ວນະ. ແຕ່ວ່າເຮົາເບິ່ງນີ້ຄືວ່າງ່າຍເນາະ ແຕ່ວ່າໄປເຮັດຕົວຈິງນີ້ຍາກເດ້ພໍ່ພີ່ນ້ອງ. ເມື່ອກີ້ບ່າວຫຼັງກໍໄດ້ລອງໄປເຮັດ ລາວກໍບໍ່ເປັນເນາະ. ນີ້ຈະເປັນກອກຢາສູບເນາະ ພໍ່ເຖົ້າສູບເມື່ອກີ້ນີ້. ສ່ວນຫຼາຍໄປເຫັນແຕ່ອັນແມ່ເຖົ້າສູບເນາະ ຫາກະເຫັນພໍ່ເຖົ້າສູບເທື່ອດຽວນະ. ມາເຫັນສາວຢູ່ບ້ານຈອງໜັງນີ້ ຜູ້ງາມຂະໜາດເນາະ ເບິ່ງເນາະ ຜູ້ງາມແທ້ງາມວ່ານີ້. ບ່າວຫຼັງເຫັນນີ້ ບໍ່ຢາກກັບບ້ານແລ້ວຕອນນີ້ນະ ຈະໄດ້ມາຖ່າຍຄລິບຢູ່ບ້ານນີ້ຕະຫຼອດແຫຼະ. ເມື່ອກີ້ອັນບ່າວຫຼັງລອງໃຫ້ຜູ້ສາວສອນອັນໄພຢາຄາເນາະ ບໍ່ເປັນເນາະ. ຂະໜາດວ່າຜູ້ສາວຈັບມືສອນປານນີ້ຍັງບໍ່ເປັນ ບໍ່ລຶ້ງປານໃດ ເພາະວ່າບໍ່ເຄີຍເຮັດຈັກເທື່ອເນາະ. ດຽວຊິໄປເບິ່ງເອື້ອຍລາວຕຳເຂົ້າເນາະ ມາເບິ່ງວິຖີຊີວິດຂອງຊາວບ້ານເນາະ ຕຽມຊິຕຳເຂົ້າເປືອກໄປເຮັດເຫຼົ້າໄຮ່ຫັ້ນນະ. ໂອ້ ນີ້ ປາໂທ້ ໃສ່ເກືອບເຕັມເລີຍບັດນີ້. ອັນນີ້ກໍເປັນວິຖີຊີວິດຊາວບ້ານເນາະ ຢູ່ບ້ານຈອງໜັງ ເມືອງຮຸນ ແຂວງອຸດົມໄຊເນາະ ຢູ່ທາງພາກເໜືອຂອງປະເທດລາວ. ມື້ນີ້ບ່າວຫຼັງກໍໄດ້ມາເຫັນ ປາໂທ້ ມາເບິ່ງເນາະ ເປັນພາບບັນຍາກາດ ເປັນພາບທີ່ຫາເບິ່ງໄດ້ຍາກລະສະໄໝນີ້. ປີນີ້ກໍເປັນປີ 2025 ແລ້ວເນາະ ການຕຳເຂົ້າວິຖີຊີວິດແບບດັ້ງເດີມແບບນີ້ສະໄໝນີ້ກໍຫາເບິ່ງໄດ້ຍາກແລ້ວ. ຖ້າວ່າຢາກມາເບິ່ງກໍຕ້ອງມີແຕ່ຢູ່ເຂດດອຍພີ່ນ້ອງ ເຂດນອກເມືອງພີ້. ຢູ່ໃນເມືອງກໍຖືວ່າບໍ່ມີແລ້ວເນາະ ເພາະວ່າຢູ່ໃນເມືອງເຂົາເຈົ້າກໍໃສ່ໂຮງສີເຂົ້າແລ້ວ. ການຕຳເຂົ້າແບບດັ້ງເດີມແບບນີ້ກໍຫາເບິ່ງໄດ້ຍາກແລ້ວເນາະ ເປັນພາບທີ່ຫາເບິ່ງໄດ້ຍາກ. ມື້ນີ້ບ່າວຫຼັງໄດ້ມາເຫັນກໍ ປາໂທ້ ຮູ້ສຶກວ່າດີໃຈເນາະ ກໍຄິດຮອດແບບສະໄໝກ່ອນ ສະໄໝແຕ່ກີ້ທີ່ຍັງບໍ່ທັນຈະເລີນນະ. ມື້ນີ້ບ່າວຫຼັງກໍໄດ້ເກັບພາບບັນຍາກາດເນາະ ການໃຊ້ຊີວິດແບບດັ້ງເດີມຂອງຊາວບ້ານຢູ່ເຂດນອກເມືອງ ເຂດດອຍ ຢູ່ບ້ານຈອງໜັງນີ້ເນາະ ມາໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັງໄດ້ເບິ່ງໄດ້ຊົມໄປພ້ອມກັນເນາະ. ບ່າວຫຼັງລອງຕຳເບິ່ງ ໂອ້ ບໍ່ເປັນນະ ຢ້ານເຂົ້າມັນຈະສະເດັນອອກນະ ຕຳບໍ່ເປັນປານໃດເນາະ. ໝູ່ບ້ານຈອງໜັງກໍຖືວ່າເປັນໝູ່ບ້ານໜຶ່ງເນາະ ທີ່ບ່າວຫຼັງເຫັນນີ້ ຜູ້ສາວນີ້ງາມເນາະ ແນ່ ລູກສາວພໍ່ເຖົ້ານີ້ງາມຂະໜາດ ໜ້າຮັກເນາະ ຊື່ຕິກເນາະ. ໂອເຄ ໃນຄລິບນີ້ກໍບໍ່ຫຍັງຫຼາຍເນາະ ກໍພາພໍ່ແມ່ພີ່ນ້ອງເດີນທາງມາທ່ຽວຊົມພາບບັນຍາກາດໝູ່ບ້ານຢູ່ເຂດດອຍເຂດນອກເມືອງເນາະ ກໍມາເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັງນີ້ໄດ້ເບິ່ງໄດ້ຊົມໄປນຳກັນເນາະ ແລ້ວກໍໄດ້ມາເຫັນສາວງາມຢູ່ດອຍອີກເນາະ. ດຽວຄລິບຕໍ່ໄປເນາະ ບ່າວຫຼັງຈະເດີນທາງໄປໃສ ໄປຖ່າຍຄລິບຫຍັງ ໄປໃສກໍຝາກຕິດຕາມຜົນງານຂອງບ່າວຫຼັງຕໍ່ໄປເນາະ.